ເອົາບຸນນຳກັນເດີ ເອົາບຸນຫຼາຍໆ ສົມຄວາມປາດຖະໜາ ສາທຸ ບຸນປີໃໝ່ປີນີ້ເປັນປີມະຫາມົງຄົນຂອງທຸກຜູ້ທຸກຄົນເດີ ເປັນປີຮັ່ງປີມີ ປີຮັ່ງປີລວຍ ຜູ້ລວຍແລ້ວກໍລວຍອີກ ລວຍຕື່ມ ໃຫ້ມີສຸຂະພາບເຂັ້ມແຂງ ເອົານ້ຳເຕັງໄວ້ແດ່ ງຽບພ້ອມກັນ. ຂໍໂຊກດີນຳ ເອົາຈັກຮອບ ຮອບທີສອງເລີຍເນາະ ເອົາ ໂມທະນາ. ຄືວ່າໄດ້ປະທານສົງສະຫງິດມາຈັບກັນດົນ ຄືວ່າຕົ້ນຜ້າປ່າລອຍຟ້າເນາະ ຂໍໂມທະນານຳ. ໂອ້ ເອົາຕົ້ນຜ້າປ່າລອຍຟ້າວາງໄວ້ ຫຼັງຈາກນັ້ນກໍເຮົາກໍຊິໄດ້ອັນເຊີນຜ້າປ່າລອຍຟ້າ ອັນເຊີນແທ່ນ ຄັບ ເອົາຢືນເປັນແຖວເນາະ ຟ້ອນເປັນສອງ ກໍປະຈຳທີ່ນະ. Too cute. ເອົາລະ ຂໍເຊີນ ຂໍເຊີນ ຢ່າຟ້າວເນາະ ມາຢືນເຂົ້າມາໃນເຕັນຊະກ່ອນເນາະ ມາຟ້ອນຖວາຍກ່ອນ. ຫຼັງຈາກນັ້ນເຮົາຈະຄ່ອຍຊິຖວາຍພະທາດຊາຍເດີ. ຫຍັບເຂົ້າມາ ເຊີນເຂົ້າມາເຕັນ. ຮັລໂຫຼ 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 ຫຍັບເຂົ້າມາເນາະ. ນິມົນຂ້ານ້ອຍ ນິມົນ ນິມົນພໍ່ແມ່ຄູບາອາຈານ. ນິມົນ ເພິ່ນມີເພງພິເສດບໍ່ ຟ້ອນ ຫຼືວ່າມີເພງຟ້ອນທຳມະດາເລີຍ? ຢູ່ໃສເພງຟ້ອນ ເອົາໃສ່ເພິ່ນໄດ້ໄໝ? ຢ່າຟ້າວເດີ ສັກເພງຊະກ່ອນ. ຟ້ອນບູຊາເທບສຸລິຍະເທບ ເທບພະພິລຸນເນາະ. ພາະວ່າພະສຸລິຍະເທບປັດເປົ່າສິ່ງບໍ່ດີ ໃຫ້ແສງພະອາທິດສາດສ່ອງລົງມາໃນວັນທີ່ພວກເຮົາມີຈິດສັດທາຍົກແທ່ນຍອດເສົາຟ້າ ຖືວ່າເປັນບຸດສາວຂອງທ້າວກະບິນລະພົມທັງເຈັດເນາະ ຟ້ອນບູຊາບວງສວງກະວ່າແມ່ນ ບໍ່ທັນໄດ້ບວງສວງ ບູຊາຊື່ໆເນາະ ບູຊາເນາະ ກະອີກຈັກໜ່ອຍເນາະ ຕັ້ງອົກຕັ້ງໃຈນຳກັນ ຂໍອັນເຊີນເທບເທວາ ພະອາທິດສຸລິຍະເທບ ພະອາທິດລຸນເຈົ້າ ຈົ່ງສະເດັດລົງມາປົກປັກຮັກສາ ໃຫ້ແກ່ຍາດໂຍມເໝິດສູ່ຜູ້ສູ່ຄົນ ໂດຍສະເພາະແມ່ນນາງລຳທັງເຈັດເນາະ ບຸດສາວທ້າວກະບິນລະພົມ ຈົ່ງລົງມາສິງສະຖິດຢູ່ໃນສະຖານທີ່ແຫ່ງນີ້ ປັດເປົ່າສິ່ງທີ່ບໍ່ດີ ເຄາະປີເຄາະເດືອນ ເຄາະວັນເຄາະຍາມ ຂຶ້ນຊື່ວ່າພະເສົາແຊກ ພະລາຫູ ພະລັກຄະນາ ຕົວເພັງ ຕົວເພັງ ຕົວສະເຫວີຍ ໃຫ້ກຳຈັດເສຍອອກໄປໃນຂະນະນີ້. ກໍຂໍໃຫ້ອົງສຸລິຍະເທບເຈົ້າຈົ່ງມາສິງສະຖິດຢູ່ໃນສະຖານທີ່ແຫ່ງນີ້ ກຳຈັດປັດເປົ່າຟ້າຝົນຊົນນະທາ ສິ່ງທີ່ບໍ່ດີຈົ່ງໄປນຳປີເກົ່າໝົດສູ່ອັນສິ່ງສູ່ອັນເດີ. ຂໍໃຫ້ຫໍ່ຜິວແຕ່ສິ່ງດີໆ ຂຶ້ນຊື່ວ່າຄວາມຮັ່ງຄວາມມີ ໂຊກໄຊ ຫຼືວ່າຄວາມຮັກຄວາມແພງ ຈົ່ງເກີດມີແກ່ພວກທ່ານທັງຫຼາຍ ໂດຍສະເພາະແມ່ນບຸດສາວທັງເຈັດຂອງອົງພະກະບິນລະພົມເຈົ້າເນາະ. ຕັ້ງອົກຕັ້ງໃຈນຳກັນເນາະ. ອັນນີ້ແມ່ນຟ້ອນບວງສວງ ບໍ່ແມ່ນບວງສວງເນາະ. ຄັນບວງສວງແມ່ນເປັນໜ້າທີ່ຂອງຜູ້ຂ້າເອງ ແຕ່ອັນນີ້ຟ້ອນບວງສວງຊື່ໆ ບໍ່ແມ່ນ. ຄັນແມ່ນວ່າໄດ້ກໍໄຕ້ທູບທາງຫຼັງແດ່ເດີ ໄຕ້ທູບໄຕ້ທຽນແດ່ເນາະ. ພໍໃຫ້ອັນນັ້ນ ຄັນມີ ຄັນບໍ່ມີກໍບໍ່ເປັນຫຍັງ ໄຕ້ໃສ່ແດ່. ເພິ່ນວ່າບູຊາພະພູມ ບູຊາເທບເທວາ 16 ຊັ້ນຟ້າ ພະພູມເຈົ້າທີ່ 15 ຊັ້ນດິນ ນາຄີນາຄາ 14 ຊັ້ນບາດານ ນາ ບູຊາເນາະ. ຂໍໃຫ້ຕັ້ງອົກຕັ້ງໃຈ ຍົກແຕ່ເກົ້າເທົ້າໃສ່ຫົວ ພິເສດເນາະ ມື້ນີ້ເນາະ ເປັນພິເສດອີ່ຫຼີ.